ບາຍດີ ຈະໃຊ້ອີກ. ພໍ່ແມ່ໄປຫຍັງໝົດ? ມາຍົງຢູ່ແຕ່ມາໂລດ. ມາອາຍາກະສູ້. ມັນບໍ່ໄປໂຮງຮຽນນະ? ບໍ່ເຂົ້ານະໂຮງຮຽນ. ຄືບໍ່ພາກັນໄປໂຮງຮຽນນະ ພີ່ນ້ອງເນາະ. ນີ້ກໍເປັນເດັກນ້ອຍເນາະ ຢູ່ທາງໝູ່ບ້ານເນາະ ໝູ່ບ້ານຂອງອັນຊົນເຜົ່າຂະມຸ. ຕອນນີ້ບ່າວຈັນກະຖ່າຍວິຖີຊີວິດຢູ່ທີ່ບ້ານຫ້ວຍກູນເນາະ ເມືອງຜາອຸດົມ ແຂວງບໍ່ແກ້ວຂອງເຮົາເນາະ. ບ່າວຈັນກໍຈະໄດ້ຖ່າຍເລື່ອງລາວຂອງຊົນເຜົ່າຂະມຸເນາະ ແລ້ວກໍທີ່ຢູ່ອາໄສຂອງເຈົ້າ ໃຫ້ພີ່ໆນ້ອງໆໄດ້ເບິ່ງຮັບຊົມເນາະ ພ້ອມກັບບ່າວຈັນເນາະ. ສະບາຍດີ. ເຂົາເຈົ້າບໍ່ພາກັນໄປໂຮງຮຽນວ່າແມ່ເຖົ້າ? ອັນເດັກນ້ອຍ ເຂົາບໍ່ພາກັນໄປໂຮງຮຽນ ເຂົາບໍ່ເຂົ້າໂຮງຮຽນນະ? ອັນພໍ່ແມ່ເຂົາໄປໃສໝົດອະ? ຢູ່ໃນນີ້. ອ້າວ ຄືມີຈິລີ ສ່ຳກັນໝົດເນາະ ເດັກນ້ອຍເນາະ. ມາກໍນາຍ ປະລະວົວວົວນາ ກູຕະກະ ໂອ້ ສະບາຍດີ. ເຮັດຫຍັງຢູ່? ສະບາຍດີ ຊື່ຫຍັງເກາະ? ໄມ້ ຕາຊື່ເມີ ຊື່ໄມ້. ອັນລາວປາກກໍໄດ້ອະນະ ລາວປາກ. ອ້າວ ລາວຄືບໍ່ປາກຊັ້ນນະ? ປາລົ້ນຕັງເປື້ອນເອີ ເນື່ອງອະ ເນື່ອງຄຳເອຍ. ໂຕຊື່ໄມ້ຕິ? ໂຕບໍ່ ມັນນະ ບໍ່ເຂົ້າໂຮງຮຽນນະ? ເຂົ້າອະ? ເຂົ້າຫ້ອງ ປໍ ຫຍັງແລ້ວ? ເຂົ້າອະນຸບານ. ເອົາ ແລ້ວອັນ ແລ້ວລາວເວົ້າບໍ່ໄດ້ວ່າຊັ້ນນະ? ລາວຄືບໍ່ປາກບໍ່ເອີຫຍັງ? ລາວອາຍຕິ? ນີ້ເນາະ ບ່າວຈັນກໍຢູ່ເຮືອນຂອງນ້ອງໄມ້ເນາະ. ຊື່ນ້ອງໄມ້ເນາະ ຊື່ເນາະ. ສະບາຍດີນ້ອງໄມ້ ສະບາຍດີເບິ່ງ. ອັນນັ້ນກໍຄືອັນນ່າ ພໍ່ຂອງເພິ່ນເນາະ. ອ້າຍນັ່ງຫັ້ນກໍໄດ້. ເຂົ້າຮຽນອະນຸບານຕິ? ແລ້ວມື້ນີ້ບໍ່ໄປໂຮງຮຽນນະ ມື້ນີ້? ບໍ່ໄປໂຮງຮຽນເນາະ. ອັນນ່າ ໄປກູດເອີ ໂຮງຮຽນໄປກູດອະ. ນ້ອງເພິ່ນກໍບໍ່ຄ່ອຍປາກປານໃດເນາະ ພີ່ນ້ອງເນາະ. ເພິ່ນຄືຊິອາຍ ຫຼືວ່າຈັ່ງໃດ ບ່າວຈັນກໍບໍ່ເຂົ້າໃຈ. ສົງໄສຈະອາຍຫຼາຍກ່ອນເນາະ. ອັນໂຕກໍມີນ້ອງ ມີ ຫຼືວ່າໂຕເປັນລູກຫຼ້າ? ມີ ມີນ້ອງ. ລາວໄດ້ຈັກປີແລ້ວນີ້? ແລ້ວອັນນ່າ ປາກແຫວ່ງຕັ້ງແຕ່ກຳເນີດຫວາ? ຕັ້ງແຕ່ເກີດມາ. ເດັກນ້ອຍອັນ ປົກກະຕິນີ້ ອັນນ່າ ປາກແຫວ່ງ ຫຼືວ່າເພດານໂຫວ່ນີ້ ເຂົາມັກເອົາໄປຕາບຟຣີ ແປງໃຫ້ຟຣີ ກໍຢູ່ອັນທາງໂຮງໝໍຂອງເອີຍນະ. ເຂົາມີໂຄງການ ມີອັນສູນ ເຂົາເຈົ້າແປງໃຫ້ຟຣີ. ຄົນຢູ່ບ້ານທາງບ້ານຈັນກໍມີຄືກັນ ມີ ແຕ່ວ່າເຂົາເອົາໄປປົວແຕ່ນ້ອຍ. ອີ່ຕົນເພິ່ນນະ ພີ່ນ້ອງເນາະ ເປັນຕາອີ່ຕົນ. ກິນເຂົ້າແລ້ວ ມາກິນເຂົ້າແລ້ວ. ເພິ່ນມາແລ້ວ ນ້ອງ. ໄປເພິ່ນມາແລ້ວ. ກິນເຂົ້າແລ້ວ. ເພິ່ນຍັງບໍ່ໄດ້ກິນເນາະ. ອັນໄມ້ກໍຮູ້ຄວາມ ອັນພາສາອ້າຍເວົ້າອະ ອັນໂຕກໍເຂົ້າໃຈພາສາລາວບໍ່? ໄມ່ ບໍ່ເຂົ້າໃຈ. ເອົ້າ ປົກກະຕິນີ້ເຂົ້າໂຮງຮຽນກໍໜ້າຈະໄດ້ນະ ເຖິງວ່າບໍ່ໄດ້ຫຼາຍກໍໜ້າຈະໄດ້ໜ້ອຍເນາະ ແຕ່ເພິ່ນກໍບໍ່ຄ່ອຍເວົ້າເລີຍ. ແຕ່ກໍບໍ່ເປັນຫຍັງພີ່ນ້ອງເນາະ ນ້ອງເພິ່ນຄົງຈະອາຍແຫຼະ. ອັນນີ້ກໍເປັນເຮືອນຂອງຄອບຄົວຂອງນ້ອງມາຍເນາະ. ນີ້ເປັນທີ່ນອນຂອງເຂົາ. ອັນອ້າຍຢູ່ນີ້ມີຈັກຄົນທັງໝົດຄອບຄົວເຮົາ? ຫົກຄົນ. ຫົກຄົນ. ໂອ້ ນອນກັນໝົດຢູ່ນີ້ແຫຼະເນາະ. ເດັກນ້ອຍມາບັກຫຼາຍພີ່ນ້ອງ ເປັນໝູ່ຂອງນ້ອງມາຍແຫຼະເນາະ. ໄປນັ່ງຢູ່ຝັ່ງນັ້ນກໍໄດ້. ເດີນຕົກ ເດີນຕົກ. ມາຍ ອັນນີ້ມັນໝູ່ໂຕຕິ? ເອີ ນີ້ເປັນໝູ່ ເປັນໝູ່ເປັນເພື່ອນຂອງນ້ອງມາຍໝົດ ແມ່ນແຕ່ຄົນງາມໆເນາະ. ຍິ້ມຫວານເດ້ຜູ້ນີ້. ໂອ້ ສີຜົມໄດ້ເລື່ອງເວີຍ ສີຜົມເນາະ. ມາຍ ມາຍເຂົ້າຫ້ອງ ປ.ຫຍັງແລ້ວ? ເຂົ້າອະນຸບານຫຍັງ? ອະນຸບານ 2 ອະນຸບານ 1. ມາວິນາອາຍ ສອງ ເອີ ນັ່ງພຸ້ນແມ່ ນັ່ງພຸ້ນແມ່. ເຕັ້ນໂດ ເຕັ້ນໂດ ເຕັ້ນ. ປ້າ ສີຜົມຜູ້ໃດຄືວ່າ ເຫຼືອວ່າຍ້ອມເລີຍ ແດງໝົດເລີຍ. ເປັນຈັ່ງໃດ? ເອື້ອຍ ອັນເອື້ອຍໂຕໄປໃສ? ໂຕຍັງບໍ່ໄດ້ກິນເຂົ້າຕິ? ຢາກແຫຼະ ຢາກແຫຼະ. ດຽວນີ້ໂຕຢາກກິນເຂົ້າແຫຼະ. ໂຕອັນນັ້ນຍັງບໍ່ທັນກິນ ຫຼືວ່າບໍ່ມີຫຍັງກິນ? ອ້າຍເອົາເງິນໃຫ້ໂຕໄປຊື້ຂະໜົມເດີ ເດີ. ໂຕຄືບໍ່ປາກຈັກຄວາມໄດ໋. ມາລົດໃໝ່. ສະບາຍດີເບິ່ງ ອັນລອງນົບສະບາຍດີເບິ່ງ ລອງເບິ່ງ ລອງເບິ່ງ. ສະບາຍດີ ນົບ ນົບເບິ່ງ. ເປັນນັກຮຽນອັນຕ້ອງນົບສະບາຍດີເບິ່ງ ອັນລອງເບິ່ງ ທົດລອງເບິ່ງ. ກໍໂອເຄເນາະ ນ້ອງເພິ່ນຄົງບໍ່ເວົ້າເນາະ ກໍບໍ່ເປັນຫຍັງພີ່ນ້ອງ ນ້ອງເພິ່ນຄືຈະອາຍ ກໍບໍ່ເປັນຫຍັງ. ນີ້ກໍເປັນຄອບຄົວຂອງນ້ອງມາຍພີ່ນ້ອງເນາະ ບ່ອນແຕ່ງຢູ່ແຕ່ງກິນຢູ່ແລ້ວ. ຫົວເຮືອນເພິ່ນກໍຖືວ່າຊຸດໂຊມພໍສົມຄວນ. ທາງບ່າວຈັນກໍຊິໄດ້ຖ່າຍຮອບໆເຮືອນຂອງນ້ອງມາຍ ໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນເນາະ. ເດັກນ້ອຍແລ້ວກໍໝູ່ໆແຕ່ບ້ານເນາະ ຂອງນ້ອງມາຍເນາະ ເປັນໝູ່ເປັນເພື່ອນຂອງນ້ອງມາຍເນາະ ເປັນບ້ານໃກ້ເຮືອນຄຽງ ເຂົາເຈົ້າກໍມາບັກຫຼາຍພີ່ນ້ອງ. ນີ້ແຫຼະຄອບຄົວຂອງນ້ອງມາຍເນາະ ມີອ້າຍເອື້ອຍນ້ອງນຳກັນຫົກຄົນ. ບ່າວຈັນຊິໄດ້ຖ່າຍຮອບເຮືອນໃຫ້ພີ່ໆນ້ອງໆໄດ້ເບິ່ງຮັບຊົມ. ຊຸດໂຊມຂະໜາດເນາະພີ່ນ້ອງ. ນີ້ກໍຈະເປັນດ້ານຫຼັງ ໃກ້ຈະປູດຈະພັງແລ້ວພີ່ນ້ອງ. ໄມ້ ໄມ້ ເພ ໄມ້. ສະບາຍດີ. ນັ່ງ ລອງວ່າສະບາຍດີເບິ່ງ. ສະບາຍດີ. ນົບສອງມື ໂອ້ ສອງມື ໂອ້ ສອງມືນົບຈັ່ງນີ້ ໂອ້ ສະບາຍດີເບິ່ງ ລອງເບິ່ງ. ນົບເບິ່ງ ແບບວ່າສະບາຍດີນາຍຄູຫັ້ນນະ ອັນເວລາມາໄປໂຮງຮຽນແລ້ວມາວ່າສະບາຍດີສາວຄູຫັ້ນ ໝາຍວ່າແນວໃດ? ນົບສອງເບື້ອງບໍ່? ສະບາຍດີ. ບໍ່ຕ້ອງອາຍ ເປັນນັກຮຽນບໍ່ຕ້ອງອາຍ ໂອ້. ກະໂອເຄເນາະ ບ່າວຈັນກະຊິເອົາເງິນໃຫ້ເພິ່ນໄປຊື້ຂະໜົມກິນເນາະ ເພິ່ນຄືຊິອາຍ ຫຼືວ່າຈັ່ງໃດ ບ່າວຈັນກະບໍ່ເຂົ້າໃຈເນາະ ສົງໄສຈະອາຍແລ້ວກະບໍ່ກ້າຫຼາຍກວ່າເນາະ. ເອົາເງິນໃຫ້ໂຕໄປຊື້ຂະໜົມກິນຢູ່ໂຮງຮຽນເດີ. ຊື້ຂະໜົມກິນເດີ. ອັນນ່າ ຂອບໃຈເບິ່ງ ຂອບໃຈເບິ່ງ. ຂອບໃຈເດີນະ. ກະໂອເຄເນາະ ບໍ່ເປັນຫຍັງເນາະ ບ່າວຈັນກະໄປສຳພາດນ້ອງເພິ່ນໄປ ແຕ່ນ້ອງເພິ່ນກໍອາຍ ຫຼືວ່າຈັ່ງໃດ ເປັນຄົນບໍ່ຄ່ອນຂ້າງປາກເວົ້າ ຫຼືວ່າເພິ່ນປາກບໍ່ຖອກຈັ່ງໃດກໍບໍ່ເຂົ້າໃຈເນາະ ກໍບໍ່ເປັນຫຍັງເນາະ. ມາຮອດນີ້ ບ່າວຈັນກໍຈະຂໍຕົວລາພີ່ໆນ້ອງໆກັບກ່ອນເນາະ ແລ້ວກໍເອົາໄວ້ໂອກາດໜ້າ ບ່າວຈັນຈັ່ງມາຢ້ຽມຢາມໃໝ່. ລອງເວົ້າວ່າຂອບໃຈເດີແມ່. ຂອບໃຈເດີເນາະ. ແລ້ວໂອກາດໜ້າອ້າຍມາຢ້ຽມຢາມອີກເດີ. ອ້າຍກັບກ່ອນເດີ. ຕັ້ງໃຈຮຽນເດີມາຍເນີ. ອ້າຍກັບກ່ອນ. ຢູ່ດີມີແຮງເດີມາຍເນີ. ໂອເຄ ໂອເຄ ອ້າຍກັບກ່ອນ.